ສະບາຍດີ, ມື້ນີ້ຈະມາສອນກ່ຽວກັບສູດພື້ນຖານຂອງສັງຄະນິດບໍ່ມີຂອບ. ສະນັ້ນ ໄປເບິ່ງສູດ ແລະ ຕົວຢ່າງນຳກັນເລີຍ. ສູດຂໍ້ທີໜຶ່ງຄືສູດໂຕນີ້ເຮົາເອີ້ນວ່າສັງຄະນິດບໍ່ມີຂອບ. ສັງຄະນິດບໍ່ມີຂອບຂອງ k dx ຫຼືວ່າສັງຄະນິດຂອງ k dx, k ນີ້ໝາຍເຖິງຈຳນວນຄົງຄ່າ, ຈຳນວນຄົງຄ່າ. ຖ້າສັງຄະນິດຂອງຈຳນວນຄົງຄ່າ ເຮົາຈະໄດ້ເປັນ k ຄູນໃຫ້ x ບວກໃຫ້ c. ສະນັ້ນ ຈື່ວ່າຖ້າແມ່ນຈຳນວນຄົງຄ່າ ເວລາອອກຈາກສັງຄະນິດ ຈະມີ x ມານຳ ແລ້ວກະບວກໃຫ້ c. ສະນັ້ນ ໄປເບິ່ງຕົວຢ່າງກັນເລີຍວ່າມັນເປັນແບບໃດແທ້. ຕົວຢ່າງຄື ສັງຄະນິດຂອງ 7 dx ເຮົາຈະໄດ້ເປັນ ອີງຕາມສູດ 7 ນີ້ທຽບກັບ k ສະແດງວ່າ 7 ທຽບກັບ k ເວລານີ້ເຮົາຈະໄດ້ເປັນ ບ່ອນນີ້ແມ່ນ k dx ເຮົາກໍໄດ້ເປັນ 7 x ບວກໃຫ້ c. ສຳລັບສັງຄະນິດບໍ່ມີຂອບ ເວລາເຮົາແກະອອກແບບຊີ້ ຢ່າລືມບວກ c, ຕ້ອງບວກ c ທຸກໆຄັ້ງ. ໂອເຄ ສຳລັບສູດທີໜຶ່ງ ງ່າຍໆ ເອົາສູດທີໜຶ່ງງ່າຍໆ. ສູດທີສອງຄື ສັງຄະນິດຂອງ x ກຳລັງ n dx ເຮົາຈະໄດ້ສູດຄື x ກຳລັງ n ບວກ 1 ສ່ວນໃຫ້ n ບວກ 1 ແລ້ວກໍບວກ c ຄືເກົ່າ ແລະ ບໍ່ໃຫ້ n ເທົ່າລົບ 1. ຖ້າກໍລະນີ n ເທົ່າລົບ 1 ຈະບໍ່ສາມາດໃຊ້ສູດໂຕນີ້ໄດ້, n ຕ້ອງຕ່າງຈາກ 1 ທຸກເທື່ອ. ໂອເຄ ເວລານີ້ເຮົາໄດ້ເປັນ ເບິ່ງຕົວຢ່າງ, ຕົວຢ່າງຄືສັງຄະນິດຂອງ x ກຳລັງ 6 dx. ດຽວນີ້ n ຂອງເຮົາແມ່ນເທົ່າກັບ 6. ເວລານີ້ເຮົາແທນຕາມສູດເລີຍ. ບ່ອນໃດມີ n ເຮົາກໍເອົາ 6 ນີ້ໄປແທນໃສ່. ຄືບ່ອນນີ້ມີ n ເຮົາກໍເອົາ 6 ໂຕນີ້ໄປແທນໃສ່ບ່ອນ n x ເອົາ 6 ໂຕນີ້ໄປແທນໃສ່ຕຳແໜ່ງຂອງ x ຂອງ n ຄື 6 ບວກໃຫ້ 1 ຄືເກົ່າ. ເວລານີ້ເຮົາກໍໄດ້ 6 ບວກໃຫ້ 1 ເພາະວ່າບ່ອນນີ້ມີ n ເຮົາກໍເອົາ 6 ໂຕນີ້ໄປແທນໃສ່ ບວກ 1 ຄືເກົ່າ. ເວລານີ້ເຮົາກໍໄດ້ເປັນ ບວກໃຫ້ c 6 ບວກ 1 ຈະກາຍເປັນ x ກຳລັງ 7 ສ່ວນໃຫ້ 7 ບວກໃຫ້ c. ອັນນີ້ກໍຄືສັງຄະນິດຂອງ x ກຳລັງ 6 dx ເຮົາຈະໄດ້ຄື x ກຳລັງ 7 ສ່ວນ 7 ບວກໃຫ້ c. ອັນນີ້ຄືຕົວຢ່າງຂອງສູດທີສອງ. ຈະຢ້ຳຄືນວ່າ ຖ້າສັງຄະນິດຂອງ x ກຳລັງ n ເຮົາຈະໄດ້ເປັນ x ກຳລັງ n ບວກ 1 ສ່ວນໃຫ້ n ບວກ 1 ບວກໃຫ້ c ແຕ່ n ບໍ່ໃຫ້ເທົ່າລົບ 1. ໂອເຄ ສຳລັບໂຕນີ້ກໍຄືຕົວຢ່າງຂອງມັນ. ໂອເຄ ເຮົາໄປຕໍ່ສູດທີສາມ ແລະ ຕົວຢ່າງນຳກັນເລີຍ. ສູດທີສາມຄືສັງຄະນິດຂອງ k ຄູນໃຫ້ fx dx. k ແມ່ນຈຳນວນຄົງຄ່າ, ສະນັ້ນເຮົາສາມາດເອົາອອກຈາກສັງຄະນິດໄດ້, ແຕ່ໂຕໃດທີ່ແມ່ນຕຳລາ ເຮົາຈະບໍ່ສາມາດເອົາອອກຈາກສັງຄະນິດໄດ້, ຄື fx ແມ່ນຕຳລາ ຈະບໍ່ສາມາດເອົາອອກຈາກສັງຄະນິດໄດ້. ເວລານີ້ເຮົາມາເບິ່ງຕົວຢ່າງນຳກັນເລີຍ. ຕົວຢ່າງຄືສັງຄະນິດຂອງ 8 x ກຳລັງ 3 dx. 8 ນີ້ທຽບກັບ 8 ແມ່ນຈຳນວນຄົງຄ່າ ຫຼືວ່າຕົວເລກ ເຮົາຈະທຽບ ໃສ່ k ເພາະວ່າ k ກະແມ່ນຈຳນວນຄົງຄ່າ. ສະນັ້ນ ເຮົາຈະໄດ້ເປັນ ອີງຕາມສູດຄື k ຫຼືວ່າຈຳນວນຄົງຄ່າສາມາດອອກຈາກສັງຄະນິດໄດ້ ແຕ່ຕ້ອງຢູ່ໃນກໍລະນີຄູນເທົ່ານັ້ນ. ໂອເຄ ເວລານີ້ເຮົາຈະໄດ້ເປັນ ແປດ ສັງຄະນິດຂອງ x ກຳລັງສາມ dx. ໂອເຄ ມາຮອດນີ້ເຮົາມາເບິ່ງວ່າ ສັງຄະນິດຂອງ x ກຳລັງສາມ dx ເຮົາຕ້ອງນຳໃຊ້ສູດຕົວໃດມາໄລ່ອີກ? ໂອເຄ ມາເບິ່ງສູດທີສອງກັນເລີຍ. ສູດທີສອງຄື ຖ້າມີກຳລັງ ຫຼືວ່າຕຳລາໃດມີກຳລັງ ເຮົາຈະຕ້ອງນຳໃຊ້ສູດທີສອງຕົວນີ້ຄິດໄລ່. ໂອເຄ ດຽວນີ້ມາຕໍ່ກັນເລີຍ ຄື ແປດຄູນໃຫ້ ສູດຂອງເຮົາຄື x ກຳລັງ n ເວລານີ້ x ກຳລັງສາມ ສາມນີ້ແມ່ນແທນດ້ວຍ n ເຮົາຈະໄດ້ເປັນ x ກໍຂຽນ x ຄືເກົ່າ x ກໍຂຽນ x n ບວກໜຶ່ງ n ບວກໜຶ່ງ ເຮົາກໍໄດ້ເປັນສາມບວກໃຫ້ ໂອເຄ ສາມບວກໃຫ້ໜຶ່ງ ອີງຕາມສູດທີສອງ. ເວລານີ້ n ຂອງເຮົາເທົ່າກັບສາມ ໂອເຄ ເວລານີ້ເຮົາອອກຈາກສັງຄະນິດ ເຮົາຈະໄດ້ເປັນ ອອກຈາກສັງຄະນິດ ເຮົາຈະໄດ້ຄື x ກຳລັງ n ບວກໜຶ່ງ ຖ້າ x ກຳລັງສາມອອກຈາກສັງຄະນິດ ເຮົາກໍໄດ້ເປັນ x ກຳລັງສາມບວກໃຫ້ໜຶ່ງ ແລະ ສ່ວນໃຫ້ສາມບວກໃຫ້ໜຶ່ງ ບວກໃຫ້ສີ່ ສຸດທ້າຍ ເວລານີ້ເຮົາຈະໄດ້ເປັນແປດຄູນໃຫ້ x ກຳລັງສີ່ ເອົາສາມບວກໜຶ່ງເປັນສີ່ ສ່ວນໃຫ້ສີ່ບວກໃຫ້ສີ່ ເວລານີ້ເຮົາສາມາດເອົາແປດມາຫານສີ່ໄດ້ ຄືແປດຫານສີ່ໄດ້ຢູ່ ສອງ x ກຳລັງສີ່ບວກໃຫ້ສີ່. ສຳລັບສູດທີສາມ ແລະ ຕົວຢ່າງ ພ້ອມດ້ວຍວິທີແກ້ ຈະມາອະທິບາຍຄືນອີກຄັ້ງ. ເວລານີ້ k ແມ່ນຈຳນວນຄົງຄ່າ ແປດກະແມ່ນຈຳນວນຄົງຄ່າ ຫຼືວ່າແມ່ນຕົວເລກ ແຕ່ແປດຄູນໃຫ້ x ກຳລັງສາມ ຖ້າແມ່ນຄູນ ເຮົາຈະສາມາດເອົາແປດອອກຈາກສັງຄະນິດໄດ້. ແຕ່ເປັນຫຍັງ x ກຳລັງສາມຈຶ່ງອອກຈາກສັງຄະນິດບໍ່ໄດ້? ເນື່ອງຈາກວ່າ x ກຳລັງສາມນີ້ແມ່ນຕຳລາ, ສະນັ້ນຈະບໍ່ສາມາດອອກຈາກສັງຄະນິດໄດ້. ໃນຂັ້ນຕອນຕໍ່ໄປ, ເມື່ອເຮົາໄດ້ລະສັງຄະນິດຂອງ x ກຳລັງສາມ dx ເວລານີ້ x ກຳລັງສາມ ເຮົາຕ້ອງມານຳໃຊ້ສູດທີສອງ ຄືສັງຄະນິດຂອງ x ກຳລັງ n dx. ຖ້າເຮົາບໍ່ນຳໃຊ້ສູດກຳລັງສາມນີ້ ສະແດງວ່າສັງຄະນິດຂອງ x ກຳລັງສາມຈະບໍ່ສາມາດອອກຈາກສັງຄະນິດ. ເວລານີ້ຈຶ່ງມານຳໃຊ້ສູດທີສອງນີ້ເພື່ອຄິດໄລ່. ສະນັ້ນສູດທີສອງຄືສັງຄະນິດຂອງ x ກຳລັງ n dx ເຮົາຈະໄດ້ເປັນ x ກຳລັງ n ບວກໜຶ່ງ ສ່ວນໃຫ້ n ບວກໜຶ່ງ. ເວລານີ້ເຮົາກໍໄດ້ຄື x ກຳລັງສາມບວກໜຶ່ງ ຫຼືວ່າເວົ້າແບບງ່າຍໆເລີຍ ຫຼືວ່າອະທິບາຍແບບງ່າຍໆເລີຍ ຄືເອົາສາມນີ້ໄປບວກໜຶ່ງ ລະມາສ່ວນໃຫ້ ເອົາສາມນີ້ໄປບວກໜຶ່ງອີກ. ໂອເຄ ເຂົ້າໃຈ, ຈະອະທິບາຍແບບງ່າຍໆເລີຍ ຫຼືວ່າເອົາສາມບວກໜຶ່ງ ສ່ວນໃຫ້ສາມບວກໜຶ່ງ. ໂອເຄ ເວລານີ້ເຮົາຈະໄດ້ເປັນ ສາມບວກໜຶ່ງເປັນສີ່ ສ່ວນໃຫ້ສີ່. ມາຮອດຂັ້ນຕອນນີ້ ຖ້ານ້ອງໆໃດທີ່ຍັງບໍ່ທັນເຂົ້າໃຈ, ເຮົາກໍເອົາແປດມາຄູນ x ເປັນແປດ x ກຳລັງສີ່ ແລ້ວມາສ່ວນໃຫ້ສີ່. ເວລານີ້ເຮົາສາມາດເອົາແປດມາຫານສີ່ ອອກຢູ່ສອງ ລະ x ກຳລັງສີ່ຄືເກົ່າ ບວກໃຫ້ສີ່ທາງທ້າຍ. ຢ່າລືມວ່າຖ້າສັງຄະນິດບໍ່ມີຂອບ ທຸກໆເທື່ອເວລາອອກຈາກສັງຄະນິດຕ້ອງບວກ C ຖ້າບໍ່ບວກ C ສະແດງວ່າບົດເລກທີ່ເຮົາແກ້ມາ ມັນບໍ່ໄດ້ຖືກແບບສົມບູນເລີຍ. ໂອເຄ ຕົວນີ້ຄືສັງຄະນິດຂອງພື້ນຖານ ແລະ ຄລິບວິດີໂອໜ້າຈະມາສອນຕໍ່ສູດທີສີ່ ແລະ ສູດທີຫ້າ.